ເລື່ອງແມ່ສົມໂອນີ້ແຫຼະ ລາວໄປບໍ່ລາມາບໍ່ຄອບເນາະ ທັງທີ່ຢູ່ນຳເພິ່ນກິນນຳເພິ່ນ ມັນຕ້ອງມີເຫດຜົນ ພໍ່ແມ່ພີ່ນ້ອງເອີຍ. ອັນນີ້ລາວບໍ່ມີເຫດຜົນ ບໍ່ມີການແນະນຳ ບໍ່ມີການໂອ້ລົມຄຸຍກັບເພິ່ນເນາະ ແບບລັກລອບໂຕນໜີ ບໍ່ຢາກໃຫ້ເນາະ ຂອງໃຊ້ຂອງສອຍ ເຄື່ອງເຮືອນເຄື່ອງຊານເພິ່ນເຫ່ຍຕົກເສຍຫາຍ ເພິ່ນກໍຊິຍົກໃຫ້ເຈົ້າເປັນຄົນຮັບຜິດຊອບເນາະ. ເຈົ້າກໍຕ້ອງໄດ້ຮັບເນາະ ເພາະວ່າເຈົ້າລັກໜີໄປ ເພິ່ນບໍ່ໄດ້ກວດໄດ້ຫຍັງເນາະ ປະມານນີ້. ແມ່ນ້ອງສົມໂອເພິ່ນໄປເນາະ ແລະ ທາງແມ່ເພິ່ນກະໄດ້ມາເບິ່ງກ້ອງວົງຈອນເນາະ ແລະກະເຫັນທາງແມ່ນ້ອງສົມໂອນີ້ເອົາຖົງຂະຫຍະເນາະ ຖົງດຳຂະຫຍະຫັ້ນລະ ລາວກະເອົາສິ່ງເອົາຂອງໃສ່ໃນຖົງຂະຫຍະເນາະ ລາວກະອາດຊິໃຫ້ຄິດວ່າອອກໄປຖິ້ມຂະຫຍະປະມານນີ້ເນາະ. ຜົວເກົ່າເພິ່ນເດ້ ຜົວເພິ່ນຕອນອັນນ້ອຍຖືກຄຸກຫັ້ນເດ້. ອ້າວ ແມ່ນອີ່ຫຼີບໍ່? ເອີ ກໍແມ່ນອີ່ຫຼີແຫຼະເນາະ ຂອງບັກກະດາມັນກໍຢູ່ວຽງເດ້ ເມຍມັນກໍມີ. ໂອ້ ອ້າວ ຖືວ່າແມ່ຍ່າຮູ້ຢູ່ຊະ. ໂອ້ຍ ພີ່ນ້ອງເອີຍ ຮ້ອນອີກແລ້ວມື້ນີ້ເນາະ ຮ້ອນກວ່າປີກ່ອນເນາະ ປີແຕ່ເກົ່າບໍ່ໄດ້ຮ້ອນຂະໜາດນີ້ ພີ່ນ້ອງເອີຍ. ໂອ້ຍ ຈະວ່າຈັ່ງໃດເນາະ ຮ້ອນອ້າວພຸ້ນ ໜ້າທາງສາວນວນກະແດງເນາະ ພຸ້ນ ໜ້າໄໝ້ໜ້າກຳເນາະ. ເອົາ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ FC ປ້າລຸງເບິດສູ່ຜູ້ສູ່ຄົນເດີເນາະ. ເປີດພາບມາກໍຢູ່ເຮືອນຢູ່ຊານ ພີ່ນ້ອງເອີຍເນາະ. ມື້ນີ້ທາງສາວນວນກະ ຊ່ວງນີ້ກະຄືບໍ່ຄ່ອຍໄດ້ອອກໄປທາງໃດແດ່ເນາະ ພີ່ນ້ອງເນາະ. ບັນຍາກາດມັນກໍຮ້ອນໆ ຄືທາງສາວນວນວ່າຫັ້ນລະ ໃສ່ໝວກກັນນັອກ ຫຼືວ່າກັນກະທົບເນາະ ກໍບໍ່ໄຫວເນາະ ແບບຫັນໃຈບໍ່ອອກຫັ້ນລະ ຢ້ານເປັນວິນເປັນວຽນ ຢ້ານເປັນລົມ ຄາເທາະຄາທາງຫັ້ນລະເນາະ. ກໍເລີຍບໍ່ໄດ້ໄປເນາະ ກະພຸ້ນລະ ຟັງເບິ່ງເນາະ. ຖ້າໄປກໍໄປແຕ່ເຊົ້າໆເນາະ ຖ້າວ່າເຮົາອອກໄປວຽກໄປງານກໍແຕ່ເຊົ້າໆ ໄຄແນ່ ພີ່ນ້ອງເອີຍ. ຖ້າວ່າແດດແກ່ ຫຼືວ່າຮ້ອນເນາະ ໂອ້ຍເນາະ ລຳບາກເນາະ ເດີນທາງຊ່ວງນີ້ເນາະ. ຖ້າມີລົດໃຫຍ່ເນາະ ເປີດແອເຢັນນະ ມັນກະດີໄປແບບໜຶ່ງເນາະ ພີ່ນ້ອງເນາະ. ລົດຈັກເຮົາກະຄືເວົ້າຫັ້ນແຫຼະ ຊ່ວງນີ້ກະໄປກະຮ້ອນ ແລ້ວກະອົບເອົ້າຫັ້ນລະເນາະ ໃສ່ໝວກກະທົບຄືແຮງຫັນໃຈບໍ່ອອກ ຄືທາງສາວນວນວ່າຫັ້ນລະເນາະ ບໍ່ໄຫວ. ໄປເຮັດຈັ່ງໃດ ຝົນຕົກກໍໄດ້ໄປ ແດດອອກກໍໄດ້ໄປຄືເກົ່າຫັ້ນລະເນາະ ພີ່ນ້ອງເນາະ ຮ້ອນກໍໄດ້ໄປຄືເກົ່າ. ໜ້າທີ່ຂອງເຮົາເຮັດແນວໃດ ໄປໃສມາໃສກໍຄືເວົ້າຫັ້ນແຫຼະ ມັນກໍບໍ່ສະດວກສະບາຍອີ່ຫຍັງຈັກຢ່າງດອກເນາະ. ການໄປການມາກໍຄືເວົ້າຫັ້ນແຫຼະ ຖ້າເຮົາຕັ້ງອົກຕັ້ງໃຈໄປ ກໍຊິຫຍຸ້ງຊິຍາກຂອງຄາແນວໃດເນາະ ກໍໄປໄດ້ຄືເວົ້າຫັ້ນແຫຼະ. ໂດຍ ທາງສາວນວນກໍຊ່ວງນີ້ກໍຄາວຽກແດ່ເນາະ ພີ່ນ້ອງເນາະ ຄາວຽກນຳເຮືອນນຳຊານນີ້ແຫຼະ ກໍເລີຍບໍ່ໄດ້ໄປໃສ ພີ່ນ້ອງເອີຍ. ເນາະ ທາງສາວນວນກໍຊິເວົ້າເລື່ອງແມ່ນ້ອງສົມໂອເນາະ. ກໍຄືທາງສາວນວນເອົາລົງຄລິບເມື່ອວານນີ້ເນາະ ກໍຄືແບບວ່າມາແຈ້ງຂ່າວເນາະ ຫຼາຍຜູ້ຫຼາຍຄົນຫັ້ນລະເນາະ ດຽວວ່ານີ້ຫັ້ນເກີດຂຶ້ນມາເນາະ ວ່າທາງສາວນວນຄືບໍ່ນີ້ ງຽບຫາຍໄປເລີຍນີ້ນັ້ນ ເພາະຫຍັງ ເພາະເຮົາກໍເພື່ອວັນຂ້າງໜ້າເນາະ ພີ່ນ້ອງເນາະ. ເພາະວ່າທາງສາວນວນໄປສົ່ງແລ້ວ ແລ້ວລາວກໍເລືອກທາງຂອງລາວແລ້ວ ລາວກໍໃຫຍ່ແລ້ວເນາະ. ບາງຄົນເພິ່ນກໍວ່າ ໂອ້ຍ ລາວໃຫຍ່ແລ້ວ ອາຍຸລາວກໍຫຼາຍແລ້ວ ລາວຢາກໄປໃສກໍເລື່ອງຂອງລາວ ແມ່ນເນາະ. ເພາະວ່າທາງສາວນວນກໍບໍ່ໄດ້ບີບບັງຄັບລາວເນາະ ບໍ່ແມ່ນວ່າ ເອີຍ ລາວໄປແລ້ວຊິດຶງລາວມານີ້ນັ້ນ ບໍ່ ພີ່ນ້ອງເອີຍ ທາງສາວນວນບໍ່ຄິດແບບນັ້ນເນາະ. ອີກຢ່າງລາວກໍບໍ່ແມ່ນຍາດຕິພີ່ນ້ອງທາງສາວນວນເນາະ ທີ່ວ່າສິ່ງທີ່ທາງສາວນວນຊົດຊ່ອຍລາວ ກໍຄືແບບວ່າເຮົາກໍຢາກໃຫ້ຄົນຄົນໜຶ່ງເນາະ ມືນຕາອ້າປາກ ຫຼືວ່າມີຢູ່ມີກິນ ຄືທາງສາວນວນວ່າຫັ້ນລະເນາະ ກໍເຮົາກໍບໍ່ໄດ້ຫວັງຫຍັງ ພີ່ນ້ອງເອີຍ. ອັນນີ້ລາວຢາກໄປໃສກໍເລື່ອງຂອງລາວເນາະ ເພາະວ່າທາງສາວນວນກໍບໍ່ແມ່ນວ່າລາວໄປຫັ້ນລະຊິບີບບັງຄັບໃຫ້ລາວມາຢູ່ຈຸດເດີມຈຸດເກົ່າ ທີ່ວ່າທາງສາວນວນນຳສົ່ງໄປນັ້ນເນາະ ບໍ່ແມ່ນເນາະ ພີ່ນ້ອງເນາະ. ແຕ່ວ່າເນາະ ກໍລະນີທີ່ວ່າລາວ 10 10 ປາຍ 20 10 ປາຍເນາະ ກໍຕ້ອງຂອບບອກນາຍຈ້າງເນາະ. ຖ້າວ່າເນາະ ເປັນເຄື່ອງຂອງຫາຍບໍ່ເນາະ ໃນເຮືອນໃນຊານເພິ່ນເນາະ ເຈົ້າຊິຮັບຜິດຊອບບໍ່ເນາະ? ຍົກຕົວຢ່າງຄືແມ່ນ້ອງສົມໂອເນາະ ສົມມຸດວ່າເຈົ້າບໍ່ໄດ້ເອົາຫຍັງສິ່ງຂອງເພິ່ນນຳເຮືອນນຳຊານເນາະ ຖືກວ່າເຖົ້າແກ່ບໍ່ດີ ເຖົ້າແກ່ເພິ່ນຢາກໃສ່ຮ້າຍປ້າຍສີເຈົ້າເນາະ ຫຼືວ່າເພິ່ນຄຽດເພິ່ນຂົມເຈົ້າເນາະ ເພິ່ນກະໃສ່ຄວາມໄດ້ເນາະ ພີ່ນ້ອງເນາະ ໃສ່ຄວາມໄດ້ ແລ້ວກະເວົ້າໄດ້ເນາະ. ແຕ່ວ່າອັນນີ້ລາວຖືກເຖົ້າແກ່ທີ່ວ່າດີເນາະ ແລະເພິ່ນກະຮຽນສູງ ຮູ້ຈັກສູງຕ່ຳເນາະ ຮູ້ຈັກແບບມາລະຍາດ ກຽດສັກສີເນາະ ເພິ່ນກະບໍ່ໄດ້ນີ້ນັ້ນເນາະ ເພິ່ນກະບໍ່ໄດ້ເອົາຖ້ອຍເອົາຄວາມເນາະ. ອັນນີ້ຄືທາງສາວນວນອອກມາແຈ້ງນີ້ ຄືແບບວ່າ ນີ້ຫັ້ນ ຫຼາຍຄົນກໍອາດຊິຮູ້ວ່າ ແມ່ນ້ອງສົມໂອລາວບໍ່ຢູ່ແລ້ວເນາະ ຫຼືວ່າຍາດຕິພີ່ນ້ອງເພິ່ນເນາະ ອາດຊິເຫັນວ່າລາວບໍ່ຢູ່ແລ້ວ ຍ້າຍງານເອງລາວແລ້ວ ກໍປ່ອຍລາວໄປເນາະ. ທາງສາວນວນກໍບໍ່ໄດ້ວ່າແນວໃດດອກ ພີ່ນ້ອງເອີຍ ກໍຄືສິດຂອງລາວເນາະ ຊີວິດຂອງລາວເນາະ ເຮົາກໍຊ່ອຍແລ້ວກໍຊ່ອຍໄປ ແລ້ວກໍຢ່າເນາະ ບໍ່ໄດ້ວ່າຊິນີ້ນັ້ນລາວອີກເນາະ ເພາະວ່າທາງສາວນວນກໍຍຸຕິພຽງເທົ່ານີ້ແລ້ວລະ ເພາະວ່າລາວກໍໄປແລ້ວເນາະ ໄປຫາອະນາຄົດຂ້າງໜ້າແລ້ວເນາະ ພີ່ນ້ອງເນາະ. ອັນນີ້ທາງສາວນວນກໍບໍ່ໄດ້ຫຍຸ້ງໄດ້ກ່ຽວກັບລາວເນາະ ຊີວິດຂອງລາວ. ແຕ່ວ່າມື້ນີ້ທີ່ວ່າທາງສາວນວນເວົ້ານີ້ເນາະ ທີ່ອັນນັ້ນກໍຄືແບບວ່າມາອະທິບາຍເນາະ ຄືເລື່ອງແມ່ສົມໂອນີ້ແຫຼະ ລາວໄປບໍ່ລາມາບໍ່ຄອບເນາະ ທັງທີ່ຢູ່ນຳເພິ່ນກິນນຳເພິ່ນ ແຕ່ທີ່ນີ້ແຫຼະລາວນີ້ເນາະ ຕາມທີ່ທາງແມ່ລາວອັນນີ້ນຳມາຫັ້ນລະເນາະ ເພາະວ່າເພິ່ນກະບໍ່ຮູ້ບໍ່ເຫັນ ຖ້າເພິ່ນບໍ່ແຊັດບໍ່ໂທຫາລາວ ລາວກະບໍ່ບອກວ່າລາວໄປໃສເນາະ. ທີແລກກໍຄິດວ່າໄປຊື້ເຄື່ອງຊື້ຂອງໃນຕະຫຼາດເນາະ ກໍເລີຍແບບດົນນານບໍ່ກັບເຂົ້າມາເນາະ ຄ້າຍຄ່ຳລົງແລງ ກໍຍັງບໍ່ເຫັນປະມານນີ້ ບໍ່ແນວໃດ ຫຼາຍຊົ່ວໂມງປະມານນີ້ແຫຼະເນາະ ຜິດສັງເກດ ກໍເລີຍແບບວ່າແຊັດຫາ ຫຼືວ່າໂທຫາລາວຫັ້ນແຫຼະເນາະ ລາວກໍເລີຍຕອບວ່າ ລາວບໍ່ໄດ້ກັບເຂົ້າມາແລ້ວເນາະ ລາວມີງານໃໝ່ ແລະກໍເຮັດງານໃໝ່ແລ້ວວ່າຊັ້ນເນາະ. ເງິນເດືອນກໍ 3-4 ລ້ານ ຕາມທີ່ວ່າແຈ້ງມາ ທາງສາວນວນແຈ້ງມື້ວານນີ້ແຫຼະ ພີ່ນ້ອງເອີຍເນາະ. ແລ້ວບັດນີ້ລາວກະບໍ່ສົມຄວນທີ່ວ່າຊິປິດບັງເພິ່ນຫັ້ນລະເນາະ ເວລາໄປໃສມາໃສກໍຕ້ອງແບບວ່າ ແມ່ເອີຍ ເຮົາບໍ່ຢູ່ແລ້ວ ຢາກຂໍໄປເຮັດງານອື່ນ ງານນີ້ງານນັ້ນ ເປັນແບບນີ້ແບບນັ້ນ ເງິນເທົ່ານີ້ເທົ່ານັ້ນ ແລະແມ່ຊິຂໍເພີ່ມໃຫ້ລູກບໍ່ ຫຼືວ່າແນວໃດເນາະ ຖ້າວ່າເຈົ້າດີ ຫຼືວ່າສົມບູນແບບຫັ້ນນະເນາະ ແບບຂະຫຍັນຂັນແຂງເລື່ອງວຽກເລື່ອງງານເນາະ ເຮົາກໍສາມາດແບບຂໍເງິນລ້ຳເງິນເດືອນເພິ່ນເພີ່ມຂຶ້ນເນາະ. ໃນເມື່ອວ່າເຈົ້າບໍ່ຂະຫຍັນຂັນແຂງ ຫຼືວ່າບໍ່ລຸບໍ່ໝັ່ນ ເຈົ້າກໍບໍ່ສາມາດແບບຂໍເງິນລ້ຳເງິນເດືອນເພິ່ນເພີ່ມຂຶ້ນໄດ້ເນາະ ເພາະວ່າວຽກງານເຈົ້າກໍເຮັດພໍປຸບໆໄປໆເນາະ ກໍບໍ່ສົມບູນແບບວ່າຊັ້ນຊະເນາະ. ມັນກໍຂໍເພິ່ນບໍ່ໄດ້ ຄືເວົ້າຫັ້ນແຫຼະ ເຮົາກໍເອົາສ່ຳທີ່ເຮົາເຮັດເນາະ ສົມມາພາຄວນຫັ້ນລະເນາະ ແບບຕາມຄາລະຄາລີ ແບບຄິດຢາກເຮັດໄດ້ເຮັດ ຄິດບໍ່ຢາກເຮັດໄດ້ກໍນອນຢູ່. ອັນນີ້ມາຂໍເງິນລ້ຳເງິນເດືອນເພິ່ນກໍເປັນໄປບໍ່ໄດ້ເນາະ ກໍຕ້ອງວ່າເຮົາເຮັດເຕັມທີ່ ຂະຫຍັນຂັນແຂງ ບໍ່ໄດ້ຢູ່ໄດ້ກິນເນາະ ເພິ່ນໃຊ້ຫຍັງເຮົາກໍເຮັດ ເພິ່ນເຮັດຫຍັງເຮົາກໍໄປຊ່ອຍ ເຮົາສາມາດຂໍເງິນເພິ່ນໄດ້ເນາະ. ຖ້າວ່າເພິ່ນວ່າ ໂອ້ຍ ແມ່ຂຶ້ນໃຫ້ບໍ່ໄດ້ແລ້ວລູກເອີຍ ແມ່ໃຫ້ໄດ້ສ່ຳນີ້ເນາະ. ອັນນີ້ຄືທາງສາວນວນຍົກຕົວຢ່າງເນາະ ບໍ່ໄດ້ວ່າໃຫ້ປຽບທຽບອັນນີ້ຫັ້ນເນາະ ພີ່ນ້ອງເນາະ. ກໍຄືທາງແມ່ເນາະ ຄືທາງແມ່ນີ້ລາວເປັນນາຍຈ້າງເນາະ ທີ່ວ່າບ່ອນແມ່ນ້ອງສົມໂອຢູ່ນີ້ລະ ລາວກໍຊິແນະນຳວ່າ ໂອ້ຍ ແມ່ຈ້າງໄດ້ສ່ຳນີ້ ແມ່ນ້ອງສົມໂອກໍສາມາດແບບຕອບໄດ້ເນາະວ່າ ໂອ້ຍ ອັນຈັ່ງຊັ້ນລູກບໍ່ຢູ່ນຳແມ່ແລ້ວເດີ ລູກຊິຂໍໄປເຮັດງານອື່ນ ເງິນລ້ຳເງິນເດືອນສູງກວ່າແມ່ ແມ່ຊິວ່າແນວໃດເນາະ. ຖ້າວ່າແມ່ທາງນີ້ວ່າ ບໍ່ເປັນຫຍັງ ຖ້າລູກຢາກໄປກໍໄປ ເຈົ້າກໍສາມາດອອກໄດ້ເນາະ ມັນຕ້ອງມີເຫດຜົນ ພໍ່ແມ່ພີ່ນ້ອງເອີຍ. ອັນນີ້ລາວບໍ່ມີເຫດຜົນ ບໍ່ມີການແນະນຳ ບໍ່ມີການໂອ້ລົມຄຸຍກັບເພິ່ນເນາະ ແບບລັກລອບໂຕນໜີ ບໍ່ຢາກໃຫ້ເພິ່ນຮູ້ເພິ່ນເຫັນເລີຍເນາະ ຕາມທີ່ແມ່ເພິ່ນວ່າມາເນາະ ພີ່ນ້ອງເນາະ. ແລະທີນີ້ເນາະ ສົມມຸດເນາະ ເງິນເນາະ ຫຼືວ່າຊັບສິນເງິນທອງເນາະ ຂອງໃຊ້ຂອງສອຍ ເຄື່ອງເຮືອນເຄື່ອງຊານເພິ່ນເຫ່ຍຕົກເສຍຫາຍ ເພິ່ນກໍຊິຍົກໃຫ້ເຈົ້າເປັນຄົນຮັບຜິດຊອບເນາະ. ເຈົ້າກໍຕ້ອງໄດ້ຮັບເນາະ ເພາະວ່າເຈົ້າລັກໜີໄປ ເພິ່ນບໍ່ໄດ້ກວດໄດ້ຫຍັງເນາະ ປະມານນີ້. ແຕ່ນີ້ເນາະ ລາວກໍບໍ່ແຈ້ງ ບໍ່ຄຸຍ ບໍ່ຖາມ ບໍ່ຫຍັງເນາະ ລັກໜີໂຕນໄປປະມານ 8 ຫຼື 9 ໂມງເນາະ ເພາະວ່າຫຼັງຈາກທີ່ວ່າທາງສາວນວນທຳຄລິບລົງໄປແລ້ວເນາະ ທາງແມ່ເພິ່ນກໍແຊັດມາເບິດມື້ເນາະ ມື້ວານນີ້ກໍສ່ຳເບິດມື້ຫັ້ນແຫຼະເນາະ ເພິ່ນກໍໄດ້ແບບວ່າອາຊີບນີ້ຫັ້ນລະເນາະ ເພາະວ່າຈັ່ງໃດແຫຼະ ແບບຢູ່ໆກໍແບບໄປເລີຍຫັ້ນນະ ໂຕນໜີເລີຍຫັ້ນນະເນາະ ແບບວ່າ ໂອ້ ເປັນຫຍັງຄື ເຂົາເວົ້າອັນນັ້ນກໍເສຍຄວາມຮູ້ສຶກຫັ້ນແຫຼະເນາະ ຄືບໍ່ມາບອກມາຫຍັງມາກ່າວເນາະ ເພິ່ນກະບໍ່ລັງໄວ້ ຫຼືວ່າບັງຄັບໃຫ້ຢູ່ ເພິ່ນກໍວ່າເນາະ ແຕ່ບໍ່ສົມມາພາຄວນ ແລະກໍບໍ່ເໝາະສົມທີ່ວ່າລາວລັກລອບໜີໄປຫັ້ນລະເນາະ. ແລ້ວກໍມື້ທີ່ວ່າທາງແມ່ນ້ອງສົມໂອເພິ່ນໄປເນາະ ແລະທາງແມ່ເພິ່ນກະໄດ້ມາເບິ່ງກ້ອງວົງຈອນເນາະ ແລະກະເຫັນທາງແມ່ນ້ອງສົມໂອນີ້ເອົາຖົງຂະຫຍະເນາະ ຖົງດຳຂະຫຍະຫັ້ນລະ ບໍ່ແມ່ນຊິເທໃນຂະຫຍະດອກ ອາດຊິປະມານແບບວ່າ ຊື້ຖົງຂະຫຍະມາປະໄວ້ເຮືອນ ແບບເວລາຂະຫຍະເຕັມແລ້ວປ່ຽນປະມານນີ້ແຫຼະເນາະ. ລາວກໍເອົາສິ່ງເອົາຂອງໃສ່ໃນຖົງຂະຫຍະເນາະ ລາວກໍອາດຊິໃຫ້ຄິດວ່າອອກໄປຖິ້ມຂະຫຍະປະມານນີ້ເນາະ ທີ່ແທ້ລາວເອົາເຄື່ອງເອົາຂອງເສື້ອຜ້າໜ້າແພລາວຫັ້ນແຫຼະໃສ່ໃນຫັ້ນເນາະ ແລ້ວກໍໄປ ແລ້ວກໍບໍ່ກັບເຂົ້າມາເລີຍວ່າຊັ້ນເນາະ. ຫຼັງຈາກທີ່ວ່າທາງແມ່ເພິ່ນເຂົ້າໄປເບິ່ງກ້ອງວົງຈອນຫັ້ນລະ ພີ່ນ້ອງເອີຍ ກໍເລີຍວ່າ ຖ້າເປັນຄົນອື່ນເນາະ ຄືວ່າທາງສາວນວນຄິດ ຖ້າເປັນຄົນອື່ນເນາະ ຖ້າວ່ານີ້ຫັ້ນເຄື່ອງຂອງເຫ່ຍ ບໍ່ເຫ່ຍກໍວ່າເຫ່ຍເນາະ ເຈົ້າລັກລີ້ໄປເນາະ ເຈົ້າບໍ່ອະນຸຍາດເຈົ້າຂອງເຮືອນເນາະ ເວລາເຈົ້າຊິໄປມາໃສກໍຕ້ອງຄອບບອກເພິ່ນກ່ອນຊິອອກຈາກເຮືອນເນາະ ເພາະວ່າເຮົາກໍຄືເວົ້າແຫຼະ ທາງສາວນວນກໍເຄີຍຜ່ານເປັນຄົນໃຊ້ ຫຼືວ່າສາວໃຊ້ຢູ່ເນາະ ເພາະວ່າທຳງານຢູ່ປະເທດໄທເນາະ ກ່ອນທີ່ວ່າທາງສາວນວນຊິກັບບ້ານກັບຊ່ອງເນາະ ເຮົາເກັບເສື້ອຜ້າໜ້າແພແລ້ວ ໃສ່ກະເປົາລຽບຮ້ອຍເນາະ ເວລາເຮົາອອກມາຜ່ານເພິ່ນ ເພິ່ນກໍວ່າ ເອົາ ນັ່ງນີ້ເດີ ແລ້ວກໍເພິ່ນຊິມີແບບຄົນໃຊ້ຄືກັນນີ້ແຫຼະ ແລ້ວກໍໃຫ້ກວດກະເປົາເບິ່ງເສື້ອຜ້າແພ ເພິ່ນກໍຢ້ານຄິດວ່າ ເອີ ເຮົາເອົາສິ່ງຂອງເນາະ ສຳຄັນແບບວ່າເຂົ້າໃນກະເປົາເສື້ອຜ້າໜ້າແພຫັ້ນລະ ເພິ່ນກໍຕ້ອງຕວດ ຕ້ອງເຊັກເບິ່ງເນາະ ວ່າຂ້າງໃນກະເປົາມັນມີຫຍັງ ພີ່ນ້ອງເອີຍ. ກໍຄືລາວເຮົານີ້ມັນກໍງ່າຍຢູ່ເນາະ ກໍຄວາມດີຫັ້ນນະເນາະ ເພິ່ນກໍດີແດ່ ເພິ່ນກໍບໍ່ໄດ້ຕວດໄດ້ຫຍັງ ແຖມເຈົ້າມັນຍັງລີ້ໄປແບບນີ້ ລັກໄປແບບນີ້ ບໍ່ບອກເພິ່ນ ບາດແຮງນັ້ນເນາະ ເຄື່ອງເພິ່ນເຫ່ຍ ຖ້າວ່ານັ້ນມັນກໍຕ້ອງແບບມີສິດເວົ້າ ຫຼືວ່າມີສິດຟ້ອງໄດ້ເນາະ ແລ້ວກໍຕາມຈັບໄດ້ເນາະ ນຳຈັບໄດ້ຄືເວົ້າຫັ້ນລະເນາະ ເພາະວ່າຢູ່ລາວ ພາບມາທາງນ້ອງສົມໂອບາດນີ້ເນາະ ມື້ທີ່ວ່າທາງສາວນວນນະເອົາອັນນ່າເຂົ້າ ແລະກໍຂອງກິນຂອງຢູ່ໄປຕ້ອນໄປຝາກເນາະ ແລ້ວກໍທາງສາວນວນກໍເຫັນທາງບ່າວເທເນາະ ເອົາເຄື່ອງເອົາຂອງໄປໃຫ້ຫຼາຍພໍສົມຄວນ ພີ່ນ້ອງເອີຍເນາະ ແລ້ວກໍມີເງິນນຳແດ່ເນາະ ເປັນຈັ່ງໃດທາງແມ່ຍ່າ ຫຼືທາງນ້ອງສົມໂອເນາະ ຄືຊິດີໃຈຫັ້ນລະ ທາງເພິ່ນກໍໄດ້ ພີ່ນ້ອງເອີຍ ດີໃຈທີ່ວ່າຄົນ ຫຼືວ່າທາງຜູ້ຫຼັກຜູ້ໃຫຍ່ເນາະ ຫຼືວ່າສະພານບຸນຫັ້ນລະໄປໃຫ້ເນາະ ເພິ່ນກໍຄົງຊິດີມົກດີໃຈ ກໍຄືເວົ້າຫັ້ນແຫຼະ ພີ່ນ້ອງເອີຍ ຈັກຊິວ່າແນວໃດ ທາງສາວນວນກໍແນະນຳເນາະ ທາງສາວນວນກະຊິໂທຖາມດິດນຳເພິ່ນກ່ອນເນາະ ພີ່ນ້ອງເອີຍ ເປັນຈັ່ງໃດທາງລູກໃພ້ເພິ່ນເນາະ ໄດ້ໂທຫາເພິ່ນບໍ່ ຫຼືວ່າແນວໃດເນາະ ທາງສາວນວນກໍບໍ່ໄດ້ລົງໄປຢ້ຽມໄປຢາມ ຫຼືໄປດິດເພິ່ນເນາະ ບໍ່ຮູ້ວ່າຊິໂທຕິດຫຼືບໍ່ແນວໃດເນາະ ທາງແມ່ຍ່ານ້ອງສົມໂອ. ຕິດໆ ພໍ່ແມ່ພີ່ນ້ອງເອີຍເນາະ. ກະລຸນາຝາກຂໍ້ຄວາມສຽງໄວ້. ອ້າວ ບໍ່ຮັບສາຍຊ້ຳ ພໍ່ແມ່ພີ່ນ້ອງເອີຍ. ເນື່ອງຈາກເບີໂທທີ່ທ່ານໂທຫາຄາວຽກ ຫຼື ບໍ່ສະດວກຮັບສາຍ. ຄ່າບໍລິການຂໍ້ຄວາມສຽງຈະຄິດໄລ່ຄືກັນກັບໂທປົກກະຕິ. ໂອ້ ແບບວ່າຄົນບໍ່ຮັບສາຍ ຫຼືວ່າຄາວຽກເນາະ ບໍ່ສາມາດຮັບສາຍໄດ້. ຖ້າວ່າທາງສາວນວນນີ້ພິມ ຫຼືວ່າຝາກຂໍ້ຄວາມເນາະ ເພິ່ນກໍຊິໄດ້ບໍລິການຄ່າໂທ ຫຼືວ່າຄ່າຂໍ້ຄວາມ ຄືເຮົາໂທຫາເນາະ. ບໍ່ສົ່ງໄປດີກວ່າເນາະ ພີ່ນ້ອງເອີຍ ມັນກໍເປືອງເງິນເນາະ. ຊິວ່າແນວໃດເນາະ ໂທຫາລາວບໍ່ຕິດ ຕິດຢູ່ແຕ່ບໍ່ຮັບສາຍຫັ້ນແຫຼະເນາະ. ດຽວໂທອີກຮອບສອງ. ໄປເນາະ ໂລ ໄດ້ ສະບາຍດີ. ຄືບໍ່ໄດ້ຍິນສຽງເນາະ ຄືສຽງຄ່ອຍ ໆ. ມັນບໍ່ຢາກດັງນະໂທລະສັບ. ໂອ້ ຈັ່ງຊັ້ນຕິ. ໂດຍ ໄດ້ຍິນຢູ່ບໍ່ ເວລາເຮົາເວົ້າ ເວົ້າໄປນີ້? ໄດ້ຍິນຢູ່. ໂອ້ ເປັນແນວໃດ ໄດ້ຍິນຂ່າວແລ້ວບໍ່ ລູກໃພ້ຫະ? ໂອ້ ຂ່າວວ່າຈັ່ງໃດ? ອ້າວ ໂຕນໜີງານເດ້. ເອີ ບໍ່ຕິດແລ້ວ. ແນວໃດເກາະ? ຜົວເກົ່າເພິ່ນເດ້ ຜົວເພິ່ນຕອນອັນບັກນ້ອຍຖືກຄຸກຫັ້ນເດ້. ອ້າວ ແມ່ນອີ່ຫຼີບໍ່? ເອີ ກໍແມ່ນອີ່ຫຼີແຫຼະເນາະ ຂອງບັກກະດາມັນກໍຢູ່ວຽງເດ້ ເມຍມັນກໍມີ. ໂອ້ ອ້າວ ຖືວ່າແມ່ຍ່າຮູ້ຢູ່ຊະ. ຮູ້ຢູ່ ແມ່ນ້ອງເຂົາກໍ ໂອ້ຍເນາະ ເງິນເບິດພຸ້ນພີ່ນ້ອງເອີຍ. ເນາະ ພີ່ນ້ອງເນາະ ກະຊິປະມານນີ້ລະ ເພາະວ່າທາງສາວນວນກໍລືມກວດເບິ່ງເງິນໂທເນາະ ເພາະວ່າທາງສາວນວນໂທໄດ້ແປັບດຽວເນາະ ຄຸຍກັນຍັງບໍ່ຮູ້ເລື່ອງເນາະ ກໍເລີຍຕັດສາຍໄປແລ້ວ ພີ່ນ້ອງເອີຍເນາະ. ວ່າຊິຢືມເງິນ ກໍຢືມບໍ່ໄດ້ບາດນີ້. ບໍ່ເປັນຫຍັງພີ່ນ້ອງເອີຍເນາະ ຖ້າມີໂອກາດພຸ້ນລະ ທາງສາວນວນກໍຊິລົງໄປຄຸຍ ໂອ້ ໄປລົມໄປຄຸຍກັບລາວພຸ້ນລະເນາະ. ໂທລະສັບລາວກໍມີບັນຫາເນາະ ໄດ້ຍິນສຽງແອບໆ ພີ່ນ້ອງເອີຍ. ໂດຍ ຈັ່ງໃດຄລິບນີ້ກໍຊິປະມານນີ້ເດີພີ່ນ້ອງເອີຍ. ຈັ່ງໃດກໍບໍ່ຜິດບໍ່ຖືກ ບໍ່ມານົວຫົວມ່ວນ ຜິດພາດກັນໃດກໍຂໍໂທດຂໍອະໄພພີ່ນ້ອງ FC ປ້າລຸງເບິດສູ່ຜູ້ສູ່ຄົນທີ່ເຂົ້າມາຕິດຕາມ ແລະກໍຮັບຊົມເນາະ. ເບິ່ງຄລິບທາງສາວນວນແລ້ວກໍຢ່າຂ້າມໂຄສະນາເດີເນາະພີ່ນ້ອງເອີຍ ເພື່ອມີກຳລັງໃຈສູ້ຕໍ່ເນາະ ແລະກໍທຳຄລິບລົງໄປເລື້ອຍໆ. ໂດຍ ຈັ່ງໃດຄລິບນີ້ກໍຊິປະມານນີ້ເດີເນາະພີ່ນ້ອງເອີຍ. ພົບພໍ້ກັນຄລິບໜ້າ ຂໍກ່າວຄຳວ່າສະບາຍດີ.